ມາເບິ່ງກັນທີ່ຂ່າວ ກອງບັນຊາການທະຫານເມືອງໂພນທອງ ເປີດການນຳໃຊ້ເສັ້ນທາງຄອນກຣີດເຂົ້າຫ້ອງການຢ່າງເປັນທາງການ. ວັນທີ 1 ກໍລະກົດ 2026 ນີ້ ທີ່ກອງບັນຊາການທະຫານເມືອງໂພນທອງ ໄດ້ຈັດພິທີເປີດການນຳໃຊ້ເສັ້ນທາງຄອນກຣີດເຂົ້າຫ້ອງການຢ່າງເປັນທາງການ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ບຸນທັນ ໄຊຍະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີທ່ານ ໄພສານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ຈັນໄທ ຊົມພູ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງ ກອງບັນຊາການທະຫານເມືອງໂພນທອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຕາງໜ້າກອງບັນຊາການທະຫານແຂວງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ຄະນະພັກ, ຄະນະບັນຊາ, ແຂກທີ່ຖືກເຊີນ ພ້ອມດ້ວຍພະນັກງານນັກຮົບໃນທົ່ວກົມກອງເຂົ້າຮ່ວມ. ໃນພິທີ ທ່ານ ຈັນໄທ ຊົມພູ ຫົວໜ້າການເມືອງ ກອງບັນຊາການທະຫານເມືອງ ໄດ້ກ່າວລາຍງານການກໍ່ສ້າງເສັ້ນທາງເບຕົງເຂົ້າຫ້ອງການກອງບັນຊາການທະຫານເມືອງໂພນທອງ ເຊິ່ງມີຄວາມຍາວ 100 ແມັດ, ກວ້າງ 6 ແມັດ ແລະ ໜາ 15 ຊັງຕີແມັດ. ໄລຍະກໍ່ສ້າງເລີ່ມແຕ່ວັນທີ 5 ພຶດສະພາ 2026 ເປັນຕົ້ນມາ, ເຊິ່ງນຳໃຊ້ວິຊາການຊ່າງ ແລະ ແຮງງານຂອງພະນັກງານນັກຮົບກົມກອງ. ມາຮອດປັດຈຸບັນນີ້ແມ່ນໄດ້ສຳເລັດ 90 ສ່ວນຮ້ອຍ, ນຳໃຊ້ງົບປະມານ 100 ກວ່າລ້ານກີບ. ສຳລັບງົບປະມານທີ່ນຳມາກໍ່ສ້າງແມ່ນໄດ້ມາຈາກການສົມທົບທຶນຫຼາຍພາກສ່ວນ. ໃນການກໍ່ສ້າງເສັ້ນທາງຄັ້ງນີ້ ບໍ່ພຽງແຕ່ເປັນການປັບປຸງພື້ນຖານໂຄງລ່າງຂອງກົມກອງ, ແຕ່ຍັງໝາຍເຖິງສັນຍາລັກແຫ່ງຄວາມສາມັກຄີ, ມິດຕະພາບຫຼາຍພາກສ່ວນ. ອີກປະການໜຶ່ງກໍເພື່ອເຮັດໃຫ້ມີຄວາມສະອາດຈົບງາມ, ມີໃບໜ້າອັນໃໝ່ ແລະ ສະດວກໃນການເຂົ້າອອກໄປມາ ລະຫວ່າງກອງບັນຊາການທະຫານເມືອງໂພນທອງ ກັບບັນດາກົມກອງຫ້ອງການຕ່າງໆພາຍໃນເມືອງ. ພ້ອມດຽວກັນນີ້, ໃນພິທີຍັງໄດ້ມອບໃບກຽດຕິຄຸນໃຫ້ແກ່ຜູ້ປະກອບສ່ວນອຸປະຖຳໃນການກໍ່ສ້າງເສັ້ນທາງອີກດ້ວຍ. ໃນໂອກາດອັນສະຫງ່າລາສີ, ທ່ານ ບຸນທັນ ໄຊຍະແສງ ເລຂາຄະນະບໍລິຫານງານພັກເມືອງ ໄດ້ມີຄຳເຫັນສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດ ໂດຍການມີສ່ວນຮ່ວມຂອງທຸກພາກສ່ວນໃນການກໍ່ສ້າງເສັ້ນທາງ ເພື່ອສະດວກໃນການສັນຈອນໄປມາລະຫວ່າງກົມກອງຫ້ອງການພາຍໃນເມືອງ. ໂອກາດນີ້, ປະທານກໍໄດ້ຮ່ວມກັນຕັດແຖບຜ້າເພື່ອເປັນສິລິມົງຄຸນໃນການເປີດນຳໃຊ້ເສັ້ນທາງດັ່ງກ່າວຢ່າງເປັນທາງການຕື່ມອີກ.